ຊື່ເລື່ອງ ລຸງພອນ ແລະ ໄຫນ້ອຍສີແດງ. ດົນນານມາແລ້ວ, ໃນບ້ານໜຶ່ງຊື່ວ່ານາຄຳ, ມີຊາວບ້ານຜູ້ໃຈດີຄົນໜຶ່ງຊື່ວ່າລຸງພອນ. ລຸງພອນແມ່ນຄົນທີ່ໃຈງາມ, ເປັນມິດກັບທຸກຄົນ ແລະ ຊອກຊ່ວຍຊາວບ້ານຢູ່ເວລາມີເຫດການໃດໆ. ຖ້າບ້ານໃດນ້ຳຖ້ວມ, ລຸງພອນຈະແລ່ນໄປຊ່ວຍ. ຖ້າໃຜເຈັບໄຂ້ຂຶ້ນຫົວ, ລຸງພອນຈະຫິ້ວຢາໄປໃຫ້. ທ່ານແມ່ນໜຶ່ງໃນຄົນທີ່ບໍ່ວ່າຍຸກໃດກໍເປັນທີ່ນັບຖືຂອງທຸກຄົນ. ໃນໜຶ່ງມື້ໃບໄມ້ຫຼົ່ນ, ລຸງພອນຖືຄຽນຂອງທ່ານອອກໄປນາ ເພື່ອໄປກວດກາບໍ່ເຂົ້າ. ໃນຂະນະທີ່ກຳລັງຍ່າງຂ້າມຮ່ອງນ້ຳຕື້ນໆ, ຕາຂອງລຸງພອນໄດ້ໄປເຫັນສິ່ງໜຶ່ງຢູ່ຂ້າງພູໄຜ່. ມັນແມ່ນໄຫນ້ອຍສີແດງ, ຖືກປົກຄຸມໄວ້ດ້ວຍຜ້າຫຍັນ, ແຖມຍັງມີສາຍສິນຜູກໄວ້ຮອບຄໍອີກຕ່າງຫາກ.